ສະຖາບັນນິເວດວິທະຍາ ແລະ ເຕັກໂນໂລຊີຊີວະພາບ ກະຊວງກະສິກຳ ແລະ ສິ່ງແວດລ້ອມ ລາຍງານສະພາບຝຸ່ນລະອອງທີ່ມີຂະໜາດນ້ອຍກວ່າ 2.5 ໄມຄອນ ຫຼືວ່າ PM2.5 ປະຈຳວັນທີ 6 ເມສາ 2026. ສະພາບຜົນການວັດແທກຝຸ່ນລະອອງຂະໜາດນ້ອຍກວ່າ 2.5 ໄມຄອນ ຈາກຂໍ້ມູນຂອງການວັດແທກຝຸ່ນລະອອງ IPM2.5 ຂອງສະຖາບັນນິເວດວິທະຍາ ແລະ ເຕັກໂນໂລຊີຊີວະພາບ ກະຊວງກະສິກຳ ແລະ ສິ່ງແວດລ້ອມ ໃນການຈັດລະດັບຄຸນນະພາບອາກາດທີ່ມີຜົນກະທົບຕໍ່ສຸຂະພາບຢູ່ໃນລະດັບສີແດງ, ຄວນຫຼີກລ່ຽງກິດຈະກຳກາງແຈ້ງຄື ນະຄອນຫຼວງວຽງຈັນ, ເມືອງໄຊທານີ, ເຂດໂນນສະອາດ ແທກໄດ້ 231.0 ມີຜົນກະທົບຕໍ່ສຸຂະພາບ, ເມືອງສີໂຄດຕະບອງ ແທກໄດ້ 155.0 ມີຜົນກະທົບຕໍ່ສຸຂະພາບ, ແຂວງອຸດົມໄຊ, ເມືອງໄຊ, ເຂດດອນໄຊ ແທກໄດ້ 165.0 ມີຜົນກະທົບຕໍ່ສຸຂະພາບ, ແຂວງຫຼວງພະບາງ, ນະຄອນຫຼວງພະບາງ, ເຂດທາດຫຼວງ ແທກໄດ້ 209.0 ມີຜົນກະທົບຕໍ່ສຸຂະພາບ, ແຂວງໄຊຍະບູລີ, ເມືອງໄຊຍະບູລີ, ເຂດນາເລົ່າ ແທກໄດ້ 175.0 ມີຜົນກະທົບຕໍ່ສຸຂະພາບ, ເມືອງປາກລາຍ, ເຂດນາສະຫວ່າງ ແທກໄດ້ 209.0 ມີຜົນກະທົບຕໍ່ສຸຂະພາບ, ແຂວງຫົວພັນ, ເມືອງຊຳເໜືອ, ເຂດຊຳເໜືອ ແທກໄດ້ 167.0 ມີຜົນກະທົບຕໍ່ສຸຂະພາບ, ແຂວງຊຽງຂວາງ, ເມືອງແປກ, ເຂດບ້ານລີ ແທກໄດ້ 187.0 ມີຜົນກະທົບຕໍ່ສຸຂະພາບ, ແຂວງບໍລິຄຳໄຊ, ເມືອງວຽງທອງ, ເຂດນ້ຳຢາງ ແທກໄດ້ 156.0 ມີຜົນກະທົບຕໍ່ສຸຂະພາບ, ແຂວງຈຳປາສັກ, ນະຄອນປາກເຊ, ເຂດສະພານໄຊ ແທກໄດ້ 199.0 ມີຜົນກະທົບຕໍ່ສຸຂະພາບ.